ເຮັດໃດລູກ ຍົວະກິນເຂົ້າໜົມເຖົ້າແລ້ວບໍ່ຢູ່ນຳບໍ່? ໄປນີ້ລະ ໄປເອົາອີໂດຢູ່ໃນຫັ້ນນະ ໄປນີ້ລະ ໄປເອົາ ໄປເອົາ ວ່າຊິໄປການຈັກກະຈັ່ນ ພີ່ນ້ອງເອີຍ ເອົານ້ອງອາລິສາມາຢູ່ນຳ ຢູ່ເຮືອນແມ່ເຖົ້າ ນ້ອງເພິ່ນບໍ່ຢູ່. ເອີ ຕູໄປຫາ ເອີ ເອົາເຈາະ ເອົາເຈາະຊວດອີກນະກ່ອນ. ເອ ເບິ່ງອີປ້າຝາກຂະໜົມມາໃຫ້ກິນດີນະ ເບິ່ງ ເບິ່ງ ເອີ ອີປ້າຝາກຂະໜົມ ບໍ່ທັນໄປຊື້ຊ້ຳ ໄປ ພີ່ນ້ອງເອີຍ ບໍ່ໄດ້ໄປຈ້າ ລູກບໍ່ຢູ່ ຄືວ່າຊິງ່າຍຄືເຂົາເວົ້າ ໄປຝາກເຂົາ ມັນບໍ່ໄດ້ງ່າຍ ບໍ່ໄດ້ ແລ້ວລະໝູ່ໄປເດີນີ້ເດີ ບໍ່ໄດ້ກໍຢ່າ ຮະ ເອົາໂຄມໄວ້ ຊື່ວ່າ ແມ່ນ້ອງອາລິສາບໍ່ໄດ້ໄປຊ້ຳພີ່ນ້ອງ ເພາະວ່ານ້ອງອາລິສາບໍ່ຢູ່ ໄປກໍວ່າຈະໄປການຂຽດ ເອົາໃຫ້ຈັບໃຫ້ແດ່ ເອີ ຈັບໃຫ້ໝູ່ນຸ່ງເສື້ອ ບ້ານຫວາ ບ້ານຫວາ ໄປການນັ້ນເດີ ຈັກກະຈັ່ນ ລອງເບິ່ງ ເອົ້າ ມາຂຶ້ນເທິງເຮີ້ຍ ຮະ ມາຂຶ້ນເທິງ ກິນໜ້ອຍກໍໄດ້ນະ ຕຳຕະລິງຖືກຍາກ ໄປບາດນີ້ ອອກ ອັນນີ້ມັນໄດ້ຫ້າໂຕ ມື້ນີ້ອອກຫາຢູ່ຫາກິນກາງຄືນພີ່ນ້ອງເອີຍ ຄັ້ງແລກຂອງປີ ດຽວຈະໄປຕິດຕາມນຳກັນພີ່ນ້ອງວ່າຊິໄດ້ຫຍັງ ວ່າໄປເບິ່ງອັນຈັກກະຈັ່ນຂາວໆ ເຂົາເວົ້າຫັ້ນແຫຼະ ເອີ ມັນບໍ່ໄດ້ຮອດຫ້າໂຕກໍຖືວ່າ ປູ້ ເກັ່ງແລ້ວມື້ນີ້ ລອງໄປເບິ່ງ ວ່າແນວນັ້ນແຫຼະ ອອກລ່າຄົນດຽວພີ່ນ້ອງມື້ນີ້ ບໍ່ຮູ້ວ່າຊິໄດ້ຫຍັງແດ່ເນາະ ຈຸດປະສົງກໍວ່າຊິໄປການຈັກກະຈັ່ນພີ່ນ້ອງ ຈັກກະຈັ່ນທີ່ມັນເປັນຕົວອ່ອນ ມັນກຳລັງມຸດຂຶ້ນມາຈາກດິນໃໝ່ໆ ເພິ່ນວ່າ ອັນນີ້ກໍຈາກປະສົບການທີ່ຊາວບ້ານນາດີເພິ່ນໄປການ ເພິ່ນເລົ່າສູ່ຟັງວ່າໄດ້ຫຼາຍ ມື້ນີ້ເຂີຍນາດີກໍເລີຍຢາກລອງໄປພິສູດເບິ່ງວ່າ ມັນມີຫຼາຍຄືເພິ່ນເວົ້າແທ້ບໍ່ຫັ້ນນະ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ກໍໄປຕິດຕາມນຳກັນພີ່ນ້ອງເອີຍ ເຂົ້າມາແລ້ວກໍເປັນກຳລັງໃຈໃຫ້ເຂີຍນາດີນຳ ລອງເຂົ້າໄປເບິ່ງຕາມຕົ້ນນີ້ເບິ່ງກ່ອນ ເພາະວ່າມັນມັກຢູ່ຕາມຕົ້ນໄມ້ດອກ ຕາມຕົ້ນໄມ້ ຕົ້ນໄມ້ລະຕ່ຳໆໄປຊີ້ແຫຼະ ແຕ່ຈັບບໍ່ສູງດອກເພິ່ນວ່າ ຈັກແລ້ວເດີ ດຽວນີ້ ໂອ້ ເຫັນງູພີ່ນ້ອງ ເຫັນບໍ່ນີ້ ໂອ້ ອັນຕະລາຍເດ້ນີ້ ງູກະບ່າ ເດ້ເລີຍ ພໍການຈັກຈັ່ນເຫັນງູ ບໍ່ໄດ້ ບໍ່ໄດ້ນີ້ ໄປທາງໃໝ່ ງານນີ້ບໍ່ເໝາະສົມ ກະຊິຄືເພິ່ນວ່າຢູ່ບໍ່ນໍ ເຂີຍນາດີໄປຄົນດຽວນີ້ ບາງທີເຂົາເຈົ້າເວົ້າວ່າເຫັນຫຼາຍໆ ໄດ້ເປັນ 100 200 ໂຕ ເຮົານີ້ໄດ້ໜຶ່ງສອງໂຕກໍຍັງຖືວ່າດີແລ້ວ ຕາມທີ່ຄິດໄດ໋ ເພາະວ່າເຂີຍນາດີກໍບໍ່ເຄີຍໄປການຈັກກະຈັ່ນຈັກກະເທື່ອພີ່ນ້ອງເອີຍ. ມາແລ້ວ ກັບແກ້ຊ້ຳພີ່ນ້ອງ ຄິດວ່າຈັກກະຈັ່ນຊະດອກ ເຫັນແຕ່ກັບແກ້ ບໍ່ຖະໜັດມືຊະດ້ວຍ ໄປ ເດີນຕໍ່ ຄືບໍ່ເຫັນຈັກໂຕແນ່ນໍ ພໍຊິໄດ້ເປັນຫຼັກຖານ ວ່າເຮົາມາການຈັກກະຈັ່ນ. ລົງເບິ່ງກ່ອນ ບາງທີເຫັນປາ ໂອ້ໂຫ ປາ ປາ ແຖວນີ້ວັງນີ້ເຂົາເຈົ້າມາຫາເບິດແລ້ວ ວ່າການຈັກກະຈັ່ນມາຫາຫຍັງປາ ໂອ້ຍ ຢ່າ ເຊົາໆ ມີແລ້ວ ຂຶ້ນ ຂຶ້ນ ແຖວນີ້ເພິ່ນຫາເບິດແລ້ວປາ ມີຊາວບ້ານເອົາໄປເບິດລະ ບໍ່ຄືດອກ ບໍ່ຄືດອກ ດຽວຂຶ້ນໄປການເບິ່ງຈັກກະຈັ່ນກ່ອນ ບາດນີ້ເອົາຈິງເອົາຈັງກ່ອນ ມັນຢູ່ແບບໃດນໍ ຈັກກະຈັ່ນນີ້ນໍ ເຂົາເຈົ້າພັດໄປການແນວໃດ ຄືວ່າໄດ້ຫຼາຍແທ້ຫັ້ນນາ. ໂອ້ ເລາະມາບັກດົນແລ້ວພີ່ນ້ອງ ຍັງບໍ່ເຫັນຈັກກະຈັ່ນຈັກກະໂຕເລີຍ ບໍ່ເຫັນມີ ເຂົາເຈົ້າເວົ້າ. ມັນໄມ່ມີເລີຍ ໄມ່ສົມກັບຄຳລ່ຳລືເລີຍ. ຖ້າພີ່ນ້ອງທ່ານໃດທີ່ມີຄວາມຮູ້ກ່ຽວກັບການກ້ານແມງຈັກກະຈັ່ນ ກະຄອມເມັນແນະນຳເຂີຍນາດີມາໄດ້ພີ່ນ້ອງເອີຍ. ເຂີຍນາດີບໍ່ເຄີຍມາກ້ານຈັກເທື່ອ ກໍເລີຍຢາກລອງມາກ້ານເບິ່ງເນາະ ເຫັນແຕ່ເຂົາເຈົ້າເວົ້າວ່າໄດ້ຫຼາຍ ເລີຍຢາກມາລອງເບິ່ງ ແຕ່ປາກົດວ່າບໍ່ເປັນໄປຕາມທີ່ເພິ່ນເວົ້າເລີຍ. ເປັນນຳບໍ່ມີ ຫຼືວ່ານາດີກ້ານບໍ່ເກັ່ງຈັ່ງໃດບຸ ກໍບໍ່ແນ່ໃຈເນາະ ເລາະດົນໆເບິ່ງກ່ອນ ຖ້າຍັງບໍ່ມີແລ້ວກະຊ່າງວ່າແລ້ວ ກັບເທົ່ານັ້ນແລ້ວ. ຖ້າເຫັນຈັກໂຕໜຶ່ງນີ້ກໍໜ້າຈະຮູ້ແລ້ວວ່າ ມັນມັກຢູ່ແບບໃດຫັ້ນນະພີ່ນ້ອງເອີຍ ແຕ່ນີ້ບໍ່ໄດ້ເຫັນຈັກໂຕເລີຍ ກໍເລີຍບໍ່ຮູ້ວ່າ ຕ້ອງກ້ານແບບໃດ ຕ້ອງເຍິງໄປຕ່ຳສູງຊ່ຳໃດຫັ້ນນະ. ຄືບໍ່ເຫັນຈັກໂຕ ຂໍແດ່ກວ່າ ເຫັນຈັກໂຕຈັກໃດແດ່ທອດ ບໍ່ໄດ້ໄປເຮັດເຊື້ອມັນນີ້ ອຶດ ຫຼືວ່າຕັ້ງບໍ່ມີ ຫຼືວ່າເຮົາກ້ານບໍ່ເຫັນກັນແທ້ ຫຼືວ່າເຮົາບໍ່ເປັນກ້ານບໍ ຫຼືວ່າແນວໃດ ຈັ່ງໃດບຸ. ແນວຄົນບໍ່ເຄີຍກ້ານຈັກກະຈັ່ນເອີຍ ມາກ້ານຈັກກະຈັ່ນ ມັນກໍບໍ່ໄດ້ແລ້ວພີ່ນ້ອງເອີຍ. ຂະໜາດກ້ານເບິ່ງແຖວຕ່ຳໆ ຍັງບໍ່ເຫັນເຫັນ ກໍຍັງບໍ່ມີ ເພາະວ່າມັນມັກຢູ່ແບບໃດຫະ. ນີ້ເດ້ ມີແຕ່ຖົງຢາງ ມັນບໍ່ມີລະແມ່ ບໍ່ຄືເຂົາເວົ້າລະ. ເຂົາກ້ານແບບໃດຫາ? ກ້ານນຳປາເຟືອງຫັ້ນ ຕາມເຟືອງບໍ່ ຫຼືວ່າຕາມກົກໄມ້ດຽວນີ້? ບໍ່ລະ ຕາມເຟືອງດິນເດ້ ຫັ້ນ ເຮົາໄປກ້ານຕາມເງົາໄມ້ ແກ່ເງົາຫຍັງ. ເອີ ຊັ້ນນີ້ເຮົາບໍ່ເຄີຍໄປກ້ານເນາະ ໃຫ້ ກ້ານແບບນີ້ແຫຼະ ບໍ່ ທາງມັນຄຸຍກັບຂີ້ງົວຂີ້ຄວາຍ ເພິ່ນມາລາຍກັບຂຽວ. ເອີ ສະແດງວ່າມັນແບບນັ້ນພຸ້ນ ມັນຈັ່ງອອກເນາະ. ບໍ່ມີ ຂໍແຖວນີ້ ເອີ ມື້ແຕ່ຫາແລ້ວ ຢາກໄດ້ໂຕໜຶ່ງ ພໍໄດ້ມາເປັນຫຼັກຖານກໍຍັງຍາກ. ສະຫຼຸບແລ້ວໄປມື້ນີ້ວ່າງເປົ່າ ໄດ້ແຄ່ຖົງຢາງກັບຄືນມາພີ່ນ້ອງ ບໍ່ໄດ້ຈັກກະໂຕ ກັບມາຢ່າງຜິດຫວັງ. ດຽວເຮົາຈະເຂົ້າໄປເບິ່ງ. ຕອນນີ້ກໍກັບມາຮອດເຮືອນແລ້ວພີ່ນ້ອງເອີຍ ບໍ່ໄດ້ຈັກໂຕເລີຍ. ມັນລົມມື້ນີ້ ອີກຢ່າງກໍຄືນາດີກໍບໍ່ຄ່ອຍຮູ້ກ່ຽວກັບການກ້ານຈັກກະຈັ່ນພີ່ນ້ອງເອີຍ. ບາງຄົນກໍວ່າກ້ານຕາມຕໍເຟືອງ ບາງຄົນກໍວ່າກ້ານຕາມພຸ້ມດອກຫຍ້າຂິວ ຫຼືວ່າຫຍ້າຕາມຕົ້ນແກ ຕົ້ນໄຜ່ ບາງຄົນກໍວ່າກ້ານຕາມຕໍເຟືອງ. ແຕ່ຄືນາດີກໍລອງກ້ານມາເບິດທຸກຢ່າງ ແຕ່ກໍບໍ່ເຫັນຈັກໂຕພີ່ນ້ອງເອີຍ. ສຸດທ້າຍກໍໄດ້ກັບມາມືເປົ່າຢ່າງຜິດຫວັງ. ບໍ່ເປັນຫຍັງພີ່ນ້ອງ ມື້ໜ້າໄປນຳເຂົາເຈົ້າ ໄປນຳຫຼັງເພິ່ນເອົາ. ອາໄສເພິ່ນກ້ານແບບໃດ ຈັ່ງຊິໄດ້ກ້ານຕາມຫຼັງເຂົາເຈົ້າເນາະ. ມື້ນີ້ໄປຄົນດຽວພີ່ນ້ອງເອີຍ ບໍ່ໄດ້ວ່າຊິ ຕອນທຳອິດແມ່ນ້ອງອາລິສາວ່າຊິໄປນຳ ແຕ່ວ່ານ້ອງອາລິສາບໍ່ຢູ່ ວ່າຊິຝາກນ້ອງອາລິສາໄວ້ນຳແມ່ເຖົ້າ ແຕ່ວ່າມັນ ນ້ອງອາລິສາບໍ່ຢູ່ ກໍເລີຍເພິ່ນນະດີຈຳເປັນຕ້ອງໄດ້ໄປຄົນດຽວ. ກໍຄືເຫັນນີ້ແຫຼະພີ່ນ້ອງ ກັບມາມືເປົ່າບໍ່ໄດ້ເນາະ. ກໍບໍ່ເວົ້າຫຼາຍພີ່ນ້ອງ ຮູ້ສຶກວ່າຊ່ວງນີ້ຄືນະດີກະໂກນໆຈັກໜ້ອຍລະ ສຸຂະພາບບໍ່ດີປານໃດພີ່ນ້ອງ ເຈັບເອິກແດ່ ໜ້າຈະກ່ຽວກັບກະເພາະນີ້ແຫຼະ ແຕ່ຍັງບໍ່ທັນໄດ້ໄປກວດ. ກະຊິໄດ້ຂໍໂຕໄປອາບນ້ຳກ່ອນພີ່ນ້ອງເອີຍ. ສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະ. ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ສຳລັບ EP ນີ້ຂໍໂຕລ່ຳລາໄປອາບນ້ຳອາບໃນກ່ອນ ເພາະວ່າຕອນນີ້ກໍຍັງບໍ່ໄດ້ອາບນ້ຳເລີຍ. ຊ່ວງນີ້ບັນຍາກາດກໍຮູ້ສຶກວ່າເຢັນໆ ພີ່ນ້ອງເອີຍ ໜາວ. ຂະໜາດເດືອນ 4 ເດືອນ 5 ຍັງໜາວນະ. ອາກາດປ່ຽນແປງດຸຂະໜາດຊ່ວງນີ້ ເດັກໆກໍບໍ່ຄ່ອຍສະບາຍຫຼາຍພີ່ນ້ອງ ຊ່ວງນີ້ເປັນໄຂ້ເປັນຫຍັງ. ກໍຝາກໄວ້ສ່ຳນີ້ເນາະພີ່ນ້ອງເນາະ. ເຂົ້າມາຕິດຕາມເພື່ອເປັນກຳລັງໃຈໃຫ້ເຂີນນາດີນຳພີ່ນ້ອງເອີຍ. ບໍ່ເວົ້າຫຼາຍໃຫຍ່ ຂໍລ່ຳລາ ບາຍບາຍ.